ນ້ອງຂໍກວດເບິ່ງຢານີ້ໜ້ອຍໜຶ່ງເດີ້. ເບິ່ງຢາເອື້ອຍບໍ່ກວນ ບໍ່ກວນ. ແນະນຳໃຫ້ເອື້ອຍໄປເຂົ້າຫ້ອງນ້ຳໃຫ້ຮຽບຮ້ອຍກ່ອນເດີ້ ແລ້ວນ້ອງກັບມາ. ຂໍອະນຸຍາດເອື້ອຍ. ຕໍ່ໄປແມ່ນເຮົາຈະໄດ້ລ້າງມືຫ້າຂັ້ນຕອນດ້ວຍນ້ຳສະອາດ. ຕໍ່ໄປແມ່ນເຮົາຈະໄດ້ເປີດນ້ຳເຂົ້າໄປໃນໂຮງເກັບນ້ຳ 1/3 ແລະ ເຮົາຈະໄດ້ໄລ່ອາກາດອອກຈາກສາຍໂດຍການປ່ອຍນ້ຳ. ຫຼັງຈາກນັ້ນເຮົາຈະໄດ້ຕີສະກອດໃຫ້ຄົນເຈັບ ສາມຫາສີ່ອັນ. ຫຼັງຈາກເຮົາກຽມອຸປະກອນແລ້ວໝົດແລ້ວ ເຮົາຈະໄດ້ໃສ່ຖົງມື. ຂໍອະນຸຍາດເດີ ເຮົາຈະໄດ້ມັດແຂນໃຫ້ຄົນເຈັບ ເພື່ອໃຫ້ເຮົາສາມາດເຫັນເສັ້ນເລືອດຂອງຄົນເຈັບໄດ້ຢ່າງຊັດເຈນ. ເອື້ອຍກຳມືເດີ. ຕໍ່ໄປແມ່ນເຮົາຈະໄດ້ສັ່ງຄົນເຈັບ ເຮົາຈະໄດ້ອະນາໄມຄົນເຈັບ ອະນາໄມມືຂອງຄົນເຈັບດ້ວຍສຳລີ ສຳລີປຽກທີ່ເຮົາໄດ້ກະກຽມໄວ້ແລ້ວ. ຂໍອະນຸຍາດເດີ. ຫຼັງຈາກເຮົາສັກເຂົ້າໄປແລ້ວ ເຮົາຈະດັນເຂັມຢາເຂົ້າ ແລະ ດຶງເຂັມລົມອອກ. ຫຼັງຈາກນັ້ນເຮົາກໍໃສ່ແກ້ ແກ້ມັດໃຫ້ຄົນເຈັບໃຫ້ເລືອດແລ່ນ. ຫຼັງຈາກນັ້ນເຮົາຈະໄດ້ຕິດສະກອດໃຫ້ຄົນເຈັບ. ສິ່ງທີ່ເຮົາສັກແມ່ນເຮົາສັກໃນມຸມ 45 ອົງສາ. ຫຼັງຈາກນັ້ນເຮົາຈະໄດ້ ທ່ານຈະໄດ້ດຶງພິມຫຼຸດອອກ ຈະປ່ຽນດ້ວຍຖົ່ວຢາງໃນການໃສ່ຕົວຢ່າງເຮົາ ເຊິ່ງນ້ຳທີ່ເຮົາຈະໃຊ້ ເຮົາໃສ່ໃນອັດຕາ 28 ຫຼອດຕໍ່ນາທີ. ຕໍ່ໄປເຮົາຈະໄດ້ຕິດສະກອດໃຫ້ຮຽບຮ້ອຍ. ເບິ່ງແບບສຳເລັດແລ້ວເດີເອື້ອຍເດີ ແນະນຳໃຫ້ເອື້ອຍບໍ່ເຕັງສາຍເດີ. ຖ້າສົມມຸດວ່ານ້ຳໝົດນີ້ ເອື້ອຍມາແຈ້ງທ່ານໝໍທັນທີ ບໍ່ໃຫ້ເອື້ອຍດຶງອອກເອງ. ເວລາເອື້ອຍໄປເຂົ້າຫ້ອງນ້ຳ ໃຫ້ຖືແນວຫົວ. ຖ້າດີແທ້ນີ້ແນະນຳໃຫ້ເອື້ອຍມີຄົນໄປຖືຊ່ອຍ ໃຫ້ຄົນຖືຊ່ອຍເດີ. ລໍຖ້າເອື້ອຍພັກຜ່ອນ. ຫຼັງຈາກນັ້ນເຮົາຈະມາເກັບມ້ຽນອຸປະກອນ. ໃນການເກັບມ້ຽນອຸປະກອນແມ່ນ ເຂັມຂອງເຮົາແມ່ນເຮົາຈະໃສ່ປອກ ເຮົາຈະຖິ້ມແຍກ ເຮົາຈະຖິ້ມແຍກກັບໂຕສຳລີຂອງເຮົາ. ສ່ວນໃນສຳລີແມ່ນເຮົາຈະຖິ້ມໃນຂີ້ເຫຍື້ອອີກອັນໜຶ່ງ ເພື່ອປ້ອງກັນການປັກແທງເວລາເຮົາເກັບມ້ຽນພາຍຫຼັງ. ຫຼັງຈາກເຮົາເກັບມ້ຽນແລ້ວ ເຮົາຈະໄດ້ປອກຖົງມື ແລະ ລ້າງມືດ້ວຍນ້ຳສະອາດ. ຕໍ່ໄປແມ່ນເຮົາຈະໄດ້ຈົດບັນທຶກຂໍ້ມູນຄົນເຈັບ ໃນວັນທີ 4 ເດືອນ 4 2026 ໄດ້